ປັບດິນ ມັດເຫຼືອ ກະກຽມເທເດີ່ນພະທາດພູວຽງໃຫ້ທັນກັບງານບຸນສົງການປີໃໝ່ລາວ. ສະບາຍດີປີໃໝ່ລາວເດີ. ຜູ້ໃດເລື່ອນຜ່ານມາເຫັນຄລິບນີ້ ສາທຸ ກົດໄລ ກົດແຊ ອະນຸໂມທະນາສາທຸ ເອົາບຸນເອົາກຸສົນນຳກັນເດີ. ປັບດິນ ມັດເຫຼືອ ກະກຽມເທເດີ່ນພະທາດພູວຽງໃຫ້ທັນກັບງານບຸນສົງການປີໃໝ່ລາວ. ສະບາຍດີໝົດທຸກຄົນເດີເນາະ. ມື້ນີ້ກະໄດ້ພາກັນມາກະກຽມປັບເດີ່ນ ເພາະວ່າໄດ້ເອົາດິນເຂົ້າແລ້ວເນາະ ກະໄດ້ພາກັນມາປັບ ເພື່ອຈະໄດ້ເທໃຫ້ທັນເນາະ ງານບຸນສົງການປີໃໝ່ລາວເຮົານີ້ ກະເພື່ອວ່າໃຫ້ພໍ່ອອກແມ່ອອກໄດ້ມາທຳບຸນຢູ່ໃນວັດ ກະໃຫ້ມີເດີ່ນ ມີສະຖານທີ່ນັ່ງສະດວກສະບາຍເນາະ. ອັນນີ້ກະເປັນເດີ່ນຂອງພະທາດພູວຽງເຮົາເນາະ ຫຼັງຈາກທີ່ວ່າເຮົາໄດ້ຂະຫຍາຍອອກຕື່ມ ໄດ້ມາປັບຕື່ມ ກໍຖືວ່າ ໂອ້ ກວ້າງຂວາງພໍສົມຄວນເນາະ. ມື້ນີ້ຄູບາອ້າຍຈົວເຮົາກໍມາຊ່ວຍກັນ ບວກກັບນາຍຊ່າງເນາະ ມາຊ່ວຍກັນປັບໃນຊ່ວງຕອນເຊົ້ານີ້ເນາະ. ເຮົາໄດ້ປັບເອງ ເພາະວ່າອັນເຈົ້າຂອງລົດເນາະ ເພິ່ນບໍ່ວ່າງ. ພໍດີວ່າເຮົາປັບໄປໃນຊ່ວງຕອນເຊົ້າ ຕອນແລງກໍພໍ່ອອກເນາະ ເຈົ້າຂອງລົດເພິ່ນກໍໄດ້ມາປັບໃຫ້ອີກ ຖືວ່າແລ້ວໄວຂະໜາດເນາະ. ຫຼັງຈາກທີ່ວ່າປັບດິນເປັນທີ່ຮຽບຮ້ອຍແລ້ວ ກໍມາສືບຕໍ່ມັດເຫຼັກເນາະ. ມື້ນີ້ກໍມັດໄປໄດ້ໜ້ອຍໜຶ່ງ ພໍດີຄ່ຳກໍໄດ້ພັກຜ່ອນກ່ອນ ມື້ອື່ນກໍຊິໄດ້ມາສືບຕໍ່. ມື້ນີ້ກໍຄືທີ່ຄູບາເວົ້າແລ້ວເນາະ ເຮົາຕັ້ງໃຈວ່າໃຫ້ໄດ້ເທກ່ອນງານບຸນສົງການນີ້ ເພື່ອວ່າໃຫ້ມີສະຖານທີ່ທີ່ວ່າອອກຕົນຍາດໂຍມມາທຳບຸນທຳກຸສົນ ກໍມີບ່ອນນັ່ງບ່ອນເຊົາ. ສະນັ້ນເນາະ ອອກຕົນຍາດໂຍມຜູ້ໃດໄດ້ຜ່ານມາເຫັນແລ້ວ ກໍຢ່າລືມເນາະ ຝາກພິມສາທຸ ກົດໄລ ກົດແຊ ອະນຸໂມທະນາສາທຸ ເອົາບຸນເອົາກຸສົນນຳກັນເດີ. ໃນທີ່ສຸດກະເທສຳເລັດ. ອັນນີ້ເພິ່ນວ່າຄວາມພະຍາຍາມຢູ່ບ່ອນໃດ ຄວາມສຳເລັດຢູ່ບ່ອນນັ້ນ. ສຸກສະບາຍດີໝົດທຸກຄົນເດີ. ຜູ້ໃດເລື່ອນຜ່ານມາເຫັນຄລິບນີ້ ພິມສາທຸ ກົດໄລ ກົດແຊ ອະນຸໂມທະນາສາທຸ ເອົາບຸນເອົາກຸສົນນຳກັນ. ມື້ນີ້ຖືວ່າເປັນມື້ສຸດທ້າຍແລ້ວເນາະ ທີ່ວ່າເຮົາໄດ້ມາເທເດີ່ນຂອງອົງພະທາດພູວຽງ. ເປົ້າໝາຍຂອງຄູບາກໍຄືຕັ້ງໃຈວ່າຈະເທໃຫ້ສຳເລັດກ່ອນມື້ບຸນສົງການ. ບຸນສົງການປີໃໝ່ລາວເຮົານີ້ກໍຖືວ່າໃກ້ໆເຂົ້າມາແລ້ວເນາະ ແຕ່ວ່າຕາມເປົ້າໝາຍຂອງຄູບາເນາະ ກໍວ່າຢາກເທເດີ່ນໃຫ້ມັນສຳເລັດກ່ອນມື້ສົງການ ເພື່ອວ່າໃຫ້ມີເດີ່ນອອກຕົນຍາດໂຍມມາຫົດພະຫົດເຈົ້າ ມາທຳບຸນຕັກບາດຢາດນ້ຳ ກໍໃຫ້ມັນສະດວກສະບາຍ. ມື້ນີ້ກໍຖືວ່າບັນລຸຕາມເປົ້າໝາຍແລ້ວເນາະ. ມື້ນີ້ກໍຍ້ອນວ່າສັດທາອອກຕົນຍາດໂຍມໄດ້ມາຊ່ວຍກັນ. ມື້ນີ້ກໍມີພໍ່ອອກເນາະ ມາຊ່ວຍຈຳນວນໜຶ່ງ ບວກກັບອ້າຍຈົວ ອ້າຍເນນ ແລະກະນາຍຊ່າງເນາະ ຖືວ່າຊ່ວຍກັນເທ ກໍຖືວ່າສຳເລັດໄປດ້ວຍດີ. ຝາກທຸກຄົນອະນຸໂມທະນາສາທຸບຸນນຳກັນເດີ ສາທຸ. ສະບາຍດີປີໃໝ່ລາວເດີ. ຜູ້ໃດເລື່ອນຜ່ານມາເຫັນຄລິບນີ້ ພິມສາທຸ ກົດໄລ ກົດແຊ ອະນຸໂມທະນາສາທຸ ເອົາບຸນເອົາກຸສົນນຳກັນເດີ. ສຸກສະບາຍດີອອກຕົນຍາດໂຍມໝົດທຸກຄົນເດີ. ມື້ນີ້ເປັນງານບຸນປີໃໝ່ລາວ ຫຼືວ່າງານບຸນສົງການ. ທາງວັດທາດພູວຽງເຮົາກໍໄດ້ມີການລາທະນານິມົນພະພຸດທະຮູບລົງມາຫົດສົງຕາມຮີດຄອງປະເພນີ. ມື້ນີ້ອອກຕົນຍາດໂຍມຊາວບ້ານທາດພູວຽງ, ບ້ານຈອມທອງ ແລະກະບ້ານເຂດໃກ້ເຮືອນຄຽງ ກໍໄດ້ມາຮ່ວມແຫ່ພະລົງມາຫົດສົງເປັນຈຳນວນຫຼວງຫຼາຍ. ກໍຂໍອະນຸໂມທະນາສາທຸບຸນນຳກັນເດີ. ແລະຜູ້ໃດແດ່ເນາະ ທີ່ວ່າໄດ້ມາຮ່ວມແຫ່ພະ ແລະໄດ້ມາຫົດສົງພະພຸດທະຮູບ, ຫົດສົງພໍ່ແມ່ຄູບາອາຈານຢູ່ວັດທາດພູວຽງເຮົາ ຄອມເມັນບອກແດ່ເດີ. ສຸດທ້າຍນີ້ກະຂໍອວຍໄຊໃຫ້ພອນໃຫ້ອອກຕົນຍາດໂຍມໝົດທຸກຄົນທີ່ວ່າໄດ້ມາຮ່ວມທຳບຸນຫົດສົງພະຢູ່ວັດທາດພູວຽງໃນມື້ນີ້ ກໍຂໍໃຫ້ມີແຕ່ຄວາມສຸກຄວາມຈະເລີນ, ຢູ່ຊຸ່ມກິນເຢັນ, ປາສະຈາກພະຍາດທິໂລຄາ, ຫາຍເຄາະຫາຍເຂັນ ຫາຍເວນຫາຍກຳ, ໃຫ້ມີແຕ່ອາຍຸໝັ້ນຂວັນຍືນ ສຸຂັງພະລັງ ໝັ້ນຍືນ ໝັ້ນຍືນໝົດທຸກຄົນເດີ. ສະບາຍດີປີໃໝ່ລາວ ສາທຸ.